ໄປແລ້ວເນາະ ແຂກທຸກຄົນອີກແລ້ວເນາະ. ໂອເຄ ໂອເຄ ຄລິບນີ້ເຮົາກໍຊິມາຈັດເຮືອນໃໝ່ດິຈິຕອນໃຫ້ເວບ 110 ຂອງເຮົາເນາະ. ຈັດເຮືອນໃໝ່ໃໝ່. ອັນນີ້ຊື່ ອັນນີ້ເປັນຝາຄອບ ເຂົາຮຽກຫຍັງວະ ໄຟເບີ ໄຟເບີໜ້າໄມ້ນັ້ນເນາະ. ນັ້ນແຫຼະ ສັ່ງມາໃສ່ເນາະ. ໂຕນີ້ມັນເກົ່າແລ້ວເນາະ. ດຽວປ່ຽນເປັນໂຕເຄບລາທຳມະດາເນາະ. ດຽວບໍ່ເວົ້າຫຼາຍແລ້ວ ດຽວເຮົາມາຣີວິວໄມ້ດິຈິຕອນຂອງເຮົາດີກວ່າ. ນີ້ ດຽວໃຫ້ເບິ່ງໄມ້ດິຈິຕອນຂອງເຮົາ. ແທນ ລົດເຮົາກໍເນາະ ຕ້ອງເອົາເນັ້ນຄວາມງາມຈັກໜ້ອຍເນາະ. ເພາະວ່າ ນີ້ ປຶບມາກໍເຫັນເລີຍສາຍໄຟ. ນີ້ ເຊັດເດີ ມາວະ. ເຮີ້ຍ ແກະຍັງໄງນີ້? ນີ້ ດຽວເຮົາຊິມາຕໍ່ໃຫ້ເບິ່ງພ້ອມເນາະ ຄລິບນີ້. ເຮົາຊິມາຕໍ່ໃຫ້ເບິ່ງພ້ອມ ຕໍ່ໃຫ້ເບິ່ງວ່າສາຍໃດເປັນສາຍໃດເນາະ. ມັນກໍຢູ່ໃນສາຍໄຟໃຊ່ບໍ່? ນີ້ເນາະ ມັນກໍມີສາຍແປງມາໃຫ້ດ້ວຍເນາະ ແບບບໍ່ຖ້າໄປຕໍ່ຫຍຸ້ງຍາກເນາະ ບໍ່ຫຍຸ້ງບໍ່ຍາກອີກ. ສຽບໃສ່ ສຽບໃສ່ເນາະ ເປັນປັກ ເປັນປັກເລີຍເນາະ. ດຽວແກະເບິ່ງກ່ອນສາຍ. ມັນກໍມີສາຍແປງໂດຍເນາະ ແບບບໍ່ຖ້າແບບ ອະໄລວະ ບໍ່ຫຍຸ້ງຍາກນະ. ນີ້ ມີສາຍແປງໂດຍເນາະ ສຽບໄດ້ເລີຍສະບາຍ ຊິວໆ. ລາຄາຫຼັກ ບໍ່ບອກ ບໍ່ບອກລາຄາດີກວ່າ. ນີ້ເນາະ ເຂົາເປັນສະປອນເຊີ ບໍ່ບອກລາຄາເນາະ ບໍ່ບອກອີກຊື່ຮ້ານໃດເນາະ ເກັບເອົາ. ມີແຕ່ບອກວ່າສັ່ງມາຈາກສະຫະລັດອາເມລິກາອີກແລ້ວເນາະ ສັ່ງມາຈາກສະຫະລັດອາເມລິກາອີກແລ້ວ ບໍ່ບອກລາຄາເນາະ. ແລ້ວກໍບໍ່ບອກອີກຮ້ານໃດ ບອກປະເທດພໍ ສັ່ງມາຈາກສະຫະລັດອາເມລິກາ. ໂອເຄເນາະ ໃຫ້ເບິ່ງດຽວ ພິງໆ ນີ້ ປະມານເນາະ. ອັນນີ້ກໍຟີມມັນ ດຽວແກະໃຫ້ເບິ່ງ ແກະຟີມມັນກ່ອນ. ເຮີ້ຍ ແກະຍັງໄງວະ ຍາກ. ວ້າຍ ດຽວແກະໃຫ້ດູເລີຍ. ນີ້ ປະມານນີ້ເລີຍ ນີ້ເນາະ ໂຄດຈາບ. ໂອເຄ ດຽວເຮົາຂໍອະນຸຍາດຖອດຊຸດສີກ່ອນເນາະ ຖອດຊຸດສີອອກຄູ່ຢ່າງ ແລ້ວກໍມາໃສ່ໃຫ້ເບິ່ງ ແລ້ວກໍມາສອນວິທີສຽບ ແລ້ວກໍຕໍ່ວ່າຕົວໃດເປັນຕົວໃດເນາະ. ໂອເຄ ດຽວເຮົາຕັດໄປຕອນເລີຍ ຕັດທີ່ຕອນເຮົາຖອດຊຸດສີແລ້ວເນາະ. ໂອເຄ ໂອເຄເນາະ ຫຼັງຈາກນັ້ນເຮົາກໍໄດ້ຖອດຊຸດສີອອກທີ່ຮຽບຮ້ອຍແລ້ວນີ້ເນາະ ຊຸດສີຂອງເຮົາກໍໄດ້ຖອດອອກທີ່ຮຽບຮ້ອຍ. ດຽວມາຣີວິວນີ້ກ່ອນເນາະ ມາເບິ່ງ ເບິ່ງໜ້າໄມ້ກ່ອນ. ນີ້ເນາະ ຢ່າງທີ່ເຮົາໃສ່ແລ້ວກໍໄດ້ ປະມານນີ້ເລີຍ ນີ້ ປະມານນີ້ເລີຍເນາະ ປະມານນີ້ ປະມານນີ້ແຫຼະ. ນີ້ເນາະ ດຽວໄວ້ທາງໜ້າບັດນີ້ ທາງໜ້າກໍມຸມມັນຈຳເນາະ ສາຍໄຟອັນເດີມເນາະ ນີ້ສາຍໄຟພວກອັນນີ້ ນີ້ໆໆ ສາຍໄຟອັນນີ້ແຫຼະ ນີ້ ພວກຕົວເລກ ພວກອັນນີ້ມັນສຽບໃສ່ແທນຕົວເດີມໄດ້ເລີຍເນາະ ເອົາຕົວເດີມມາສຽບໃສ່ແທນໄດ້ເລີຍເນາະ. ນີ້ ໄຟເລກ ໄຟເລກ ໄຟຫົວສີດ ໄຟຫຍັງກະສຽບໃສ່ຕາມເລີຍເນາະ. ນີ້ ມັນມີບ່ອນສຽບຢູ່ ເອົາສາຍໄຟເດີມສຽບໃສ່ເລີຍເນາະ. ມັນກໍຊິບໍ່ຫຍຸ້ງບໍ່ຍາກເນາະ ເພາະວ່າສາຍໄຟຂ້ອຍແບບບໍ່ໄດ້ເກັບເນາະ ບໍ່ໄດ້ເກັບລາຍລະອຽດ. ນີ້ເນາະ ປະມານນີ້ເລີຍ ສຽບແລ້ວກໍດຽວເຮົາມາຕໍ່ສາຍນີ້ເນາະ ບັດນີ້ ສາຍທີ່ມັນແຖມມາໃຫ້ເນາະ ຕໍ່ແນວໃດ ດຽວໃຫ້ເບິ່ງ ແປັບໜຶ່ງ. ມັນຫຍັງ ມັນຢູ່ຍາກແທ້ວະ. ດຽວເຮົາຕໍ່ໃຫ້ເບິ່ງ ສາຍໃດເປັນສາຍໃດ. ຕົວນີ້ຢູ່ແຖວທ້າຍເນາະ ຕົວນີ້ ຕົວນີ້ໜ້າຈະເປັນສາຍກະແຈຕົວນີ້ເນາະ. ສາຍກະແຈຕົວນີ້ເປັນສາຍຫົກຊ່ອງເນາະ. ນີ້ ມາເບິ່ງ ດຽວເຮົາສຽບໃຫ້ເບິ່ງ. ນີ້ເນາະ ສາຍກະແຈຖອດຈາກຕົວເກົ່າເລີຍ ເບິ່ງຫຍັງ. ນີ້ເນາະ ຖອດສາຍກະແຈອອກເລີຍຕົວນີ້ ນີ້ເດີ ນີ້ ສຽບຕົວນີ້ໃສ່ເລີຍເນາະ ຕົວນີ້ ສາຍສີ່ຊ່ອງເນາະ ສາຍກະແຈ ສຽບຕົວນີ້ເຂົ້າເລີຍ. ນີ້ ສຽບໃສ່ແລ້ວກໍຕົວນີ້ກໍສາຍສຽບໃສ່ຕົວນີ້ເນາະ ໄປສະຫຼັບດຽວແບບນີ້ເນາະ. ນີ້ ແບບນີ້ເນາະ ສ່ວນສາຍຫົກຊ່ອງກໍສຽບໃສ່ຕົວນີ້ເນາະ ຕົວລຸ່ມນີ້ ສາຍຫົກຊ່ອງເນາະ ມັນມີຫົກຮູເນາະ ກໍສຽບໃສ່ສາຍຫົກຮູ. ດຽວຖອດໃຫ້ເບິ່ງ ນີ້ ໃສ່ສາຍຫົກຮູ. ຕົວນີ້ມີເກົ້າຮູ ຫົກຮູເນາະ ຕົວນີ້ເກົ້າຮູ ຕົວນີ້ຫົກຮູ ຖອດສາຍຫົກຮູມາ. ດຽວຖອດໃຫ້ເບິ່ງກ່ອນ. ດຽວແປັບໜຶ່ງ ຖອດຍາກແທ້ວະ. ອອກມາແລ້ວເນາະ. ເຮົາກໍສຽບໃສ່ເລີຍເນາະ ນີ້ໜ້ອຍ ຕົວນີ້ ຕົວນີ້ສຽບໃສ່ຕົວນີ້ເນາະ ສຽບໃສ່ຕົວລຸ່ມນີ້ ນີ້ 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 ສຽບແກັບເຂົ້າໄປ. ຕົວນີ້ກໍສຽບແທນຕົວເດີມເລີຍເນາະ ນີ້ ແບບສະຫຼັບດຽວຊື່ເນາະ ສະຫຼັບຂົ້ວດຽວເລີຍຊື່. ມັນກໍບໍ່ຍາກເນາະ ມັນມີຕົວສຽບໃຫ້ຮຽບຮ້ອຍແລ້ວ ນີ້ ປະມານນີ້ເນາະ. ແລ້ວກໍເກັບລາຍລະອຽດໄວ້ແບບນີ້ ນີ້ ເກັບລາຍລະອຽດເຂົ້າແບບນີ້ ນີ້ ເກັບໄວ້ນີ້ ນີ້ ປະມານນີ້ເລີຍ. ສ່ວນຕົວນີ້ກໍຄືເທິງເນາະ ມາເບິ່ງ ມາເບິ່ງ ນີ້ ນີ້ ນີ້ສຽບເທິງນີ້ເນາະ ແກັບເຂົ້າໄປໃຫ້ຮຽບຮ້ອຍເນາະ. ນີ້ ບາດນີ້ ນີ້ ປະມານນີ້ເລີຍ ໃຫ້ເບິ່ງ ເບິ່ງຈັ່ງເນາະ ເນາະ ສາຍໄປສາຍມາຮຽບຮ້ອຍ. ດຽວເຮົາສອງເສັ້ນນີ້ກໍມາທາງຫຼັງເນາະ ສອງເສັ້ນນີ້. ໂອເຄເນາະ ດຽວເຮົາກໍມາສຽບສາຍຕົວວັດເຄື່ອງຍົນເນາະ ເອີຍ ວັດຈັກອັນນີ້ເນາະ ເບິ່ງຈັ່ງເນາະ ເນື້ອສາຍ ສາຍສີຟ້າແຄບເຫຼືອງເດີນີ້ເດີ ນີ້ ນີ້ ສາຍສີຟ້າແຄບເຫຼືອງ ເຮົາກໍດຶງອອກເລີຍເນາະ ດຶງສາຍສີຟ້າແຄບເຫຼືອງ ແລ້ວກໍເຮົາກໍຊິໃສ່ຕົວນີ້ເຂົ້າໄປ ອຽງອອກ ໃສ່ຕົວນີ້ເຂົ້າໄປເນາະ ສະຫຼັບຂົ້ວກັນຊື່ໆເນາະ. ດຽວ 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 ດຽວນະ ນີ້ເນາະ ແລ້ວກໍສຽບຕົວນີ້ເຂົ້າໄປ ນີ້ເນາະ ປະມານນີ້ເລີຍ ສະຫຼັບຂົ້ວຊື່ເນາະ. ມາ ສ່ວນຕົວນີ້ເປັນສາຍກາວເນາະ ຕົວນີ້ສາຍກາວນີ້ເຮົາຫາຕາມໂຄງລົດເລີຍເນາະ ເຮົາກໍຊິມາໃສ່ຕົວນີ້ເນາະ ໃສ່ຫວ່າງຫໍຄອຍຫົວທຽນເນາະ ສາຍກາວ ນີ້ ຕົວນີ້ເລີຍ. ນີ້ເນາະ ໃສ່ເລີຍ ແກັບ ແປັບໜຶ່ງເດີ. ນີ້ເນາະ ແຕກວະ. ນີ້ເນາະ ປະມານນີ້ເລີຍ ນີ້ເນາະ. ດຽວເຮົາລອງເປີດໜ້າຈໍເນາະ ເປີດກະແຈເບິ່ງເນາະ. ໝູ່ນີ້ ໝູ່ນີ້ ດຽວເຮົາເປີດກະແຈເບິ່ງວ່າຊິຂຶ້ນ ເປົ້າໝາຍມັນຊິຂຶ້ນບໍ່. ນີ້ ເຢັດ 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 ເຢັດ. ດຽວເປີດໃຫ້ອີກບາດໜຶ່ງເນາະ ເທສ ເທສ ເທສ. ນີ້ ດຽວເບິ່ງໃຫ້ເບິ່ງອີກບາດໜຶ່ງ ກ່ອນຈະເປີດກະແຈ ປິດກ່ອນບາດໜຶ່ງ ນີ້ເນາະ. ດຽວເປີດໃຫ້ເບິ່ງ ເຢັດ ນີ້ ນີ້ລະ ນ້ຳມັນ ມັນກໍຊິມີອະໄລ ມີຫຍັງວະ. ໂອ້ໂຫ ໂຄດເງົາຄັບທ່ານຜູ້ຊົມ ໂຄດເງົາ ເຫັນແບບ ເຫັນໂຕເຂົາເອງເນາະ ໂຄດເງົາວະ ໂຄດສວຍວະ ໂຄດເງົາ. ນີ້ເນາະ ມັນກໍຊິມີໂຕວັດນ້ຳມັນເນາະ ນີ້ເນາະ ນີ້ ນ້ຳມັນຕອນນີ້ຂ້ອຍກໍ 2 ຂີດອັນນີ້ເນາະ. ນີ້ ແຕ່ວ່ານ້ຳມັນກໍຊິ ອັນນີ້ກໍເປັນຕົວເລກວັດຄວາມໄວເນາະ ເລກສູນຢູ່ນີ້ ຕົວເລກວັດຄວາມໄວເນາະ. ສ່ວນຕົວນີ້ກໍເປັນໂມງເນາະ ນາລິກາຫັ້ນແຫຼະ 12 ໂມງ ຕົວນີ້ 12 ນາລິກາ. ຕົວນີ້ກໍເປັນໄຟເລກ ເກຍວ່າງ ເກຍວ່າງ. ອັນນີ້ກໍເປັນໄຟຫົວສີດເນາະ ດຽວເປີດເບິ່ງ ນີ້ເນາະ ໄຟຫົວສີດ. ສ່ວນເລກ 1 ເລກ 2 ກໍປົກກະຕິເນາະ ຢຽບໜຶ່ງເນາະ ປະມານນີ້ ນີ້ເນາະ ເລກ 1 ເລກ 2 ປະມານນີ້ເນາະ ສາມປະມານນີ້ ສີ່ປະມານນີ້ ແລ້ວກໍເລກວ່າງ. ດຽວລອງຕັ້ງໂມງເບິ່ງກ່ອນເນາະ ດຽວລອງຕັ້ງໂມງເບິ່ງວ່າ ເຖິງຈະຢູ່ຕົວນີ້ເນາະ. ຕາມໂມງມັນເນາະ. ນີ້ເນາະ 12 ໂມງ ຕອນນີ້ຈັກໂມງວະ? ດຽວລອງຕັ້ງໂມງໃຫ້ເບິ່ງ. 9:40. ຕອນນີ້ 9 ໂມງເນາະ. 49. ບໍ່ແມ່ນແລ້ວນີ້ ໄປເລີຍ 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 ດຽວຕັ້ງໂມງໃຫ້ເບິ່ງ. ເຮີ້ຍ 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 ຕັ້ງຍາກແທ້ວະ. ໂອ້ຍ ຊ່າງແມ່ງມັນເຖາະ ດຽວຄ່ອຍຕາມທີຫຼັງເນາະ ຊ່າງແມ່ງມັນ. ໂອເຄ ດຽວເຮົາຂໍອະນຸຍາດ ດຽວເຮົາໃຫ້ເບິ່ງກ່ອນວ່າເຮົາຕໍ່ຈັ່ງໃດເນາະ. ເນາະ ສາຍຕົວນີ້ເຮົາຕໍ່ມາຈາກນີ້ເລີຍເນາະ ນີ້ເລີຍ ຕາມນີ້ເລີຍເນາະ ນີ້ ນີ້ເນາະ ນີ້ສາຍກະເຈເນາະ ສະຫຼັບດຽວຊື່ເນາະ ສະຫຼັບຂົ້ວດຽວ ແລ້ວກໍຕົວນີ້ເປັນຕົວນີ້ເນາະ ງ່າຍໆເນາະ. ແລ້ວກໍລົງມາແຖວນີ້ກໍເປັນສາຍກາວ ສາຍຈັກນີ້ເນາະ ນີ້ ສາຍນີ້ເນາະ. ໂອເຄ ດຽວຂໍເກັບລາຍລະອຽດກ່ອນເນາະ ເກັບລາຍລະອຽດແລ້ວກໍປະກອບຊຸດສີ ແລ້ວກໍຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ ຕອນທີ່ປະກອບຊຸດສີແລ້ວເລີຍເນາະ. ໂອເຄ ຕັດໄປຕອນນັ້ນເລີຍ. ໂອເຄເນາະ ດຽວເຮົາມາອັບເດດຕອນອັນນີ້ເນາະ ສາຍ ສ່ວນສາຍໃໝ່ກໍໃສ່ຈາກຂອງເດີມເລີຍເນາະ ນີ້ເນາະ ສາຍເດີມເລີຍເນາະ ຕໍ່ເທິງນີ້ເນາະ ສາຍໃໝ່ເນາະ ເດີນລົງມາເລີຍເນາະ ສາຍໃໝ່ ນີ້ ກະປຸກໃໝ່ເດີມເລີຍເນາະ ນີ້ເນາະ ນີ້ ຂອງເດີມເລີຍເນາະ ຕໍ່ໃສ່ຕົວເດີມເລີຍ ນີ້ເນາະ ບໍ່ໄດ້ດັດແປງຫຍັງເລີຍເນາະ ໃສ່ເດີມໆເລີຍ ຕົວເລກຂຶ້ນເອງເນາະ ເວລາຂີ່ໄປ. ໂອເຄ ດຽວຕັດໄປຕອນເຮົາປະກອບຊຸດສີຄົບເນາະ. ໂອເຄ ເຢັດໂດ. ໂອເຄເນາະ ຫຼັງຈາກນັ້ນເຮົາກໍປະກອບຊຸດສີທີ່ຮຽບຮ້ອຍເນາະ ນີ້ເນາະ ຊຸດສີເຮົາປະກອບຮຽບຮ້ອຍແລ້ວ ນີ້ປະມານນີ້ເລີຍ. ເບິ່ງຊົງ ນີ້ເບິ່ງຊົງໄປເລີຍ ແຕ່ກ່ອນນີ້ໃຫ້ເບິ່ງ ໃຫ້ເບິ່ງ ອັນນີ້ຄາບອນນີ້ເນາະ ເອີຍ ເຄບລາ ເຄບລານີ້ເນາະ ຊຸດເທິງເປັນເຄບລາເນາະ ມານີ້ເລີຍເນາະ ດຽວເປີດກະແຈໃຫ້ເບິ່ງ. ມາ ດຽວເອົາເຂົ້າໃນເຮືອນເບິ່ງເນາະ ເອົາເຂົ້າມືດເບິ່ງວ່າມັນຊິເປັນຈັ່ງໃດ. ຕາມມາ ຕາມມາ ມັນຊິແຈ້ງໄປເລີຍ. ອັນນີ້ສຽງເບຣກເນາະ ເບຣກຫອນ. ໂອເຄ ປະມານ ດຽວເຮົາຖ່າຍເບິ່ງຕອນຢູ່ໃນເຮືອນວ່າມັນຊິສວຍງາມອະລັງການສ່ຳໃດ. ນີ້ເນາະ ມາເລີຍ ດຽວຖ່າຍໄປອີກບາດໜຶ່ງ. ປະມານນີ້ເນາະ ສ່ວນອັນນີ້ໄຟໜ້າ ນີ້ ປະມານນີ້ເລີຍເນາະ ໄຟເລກກໍປົກກະຕິເນາະ ໄຟເລກກໍເລກ 1 ປະມານນີ້ ເລກ 2 3 4 ເລກ 5 ນີ້ເນາະ ເລກ 5 ສີຂຽວເນາະ. ໂອເຄ ໂອເຄເນາະ ດຽວເດີນໄປນອກຄືເກົ່າ. ເຮີ້ຍ ອັນນີ້ເບຣກມັນຮ້ອງ. ໂອເຄ ໂອເຄເນາະ ສຳລັບຄລິບນີ້ກໍບໍ່ມີຫຼາຍເນາະ ມາອັບເດດເນາະ ເຮົາໃສ່ໄມດິຈິຕອນໃຫ້ເບິ່ງເນາະ. ໂອເຄ ສຳລັບຄລິບນີ້ກໍບໍ່ມີຫຼາຍ ເອີຍ ລືມຫັນ ລືມຫັນ. ສຳລັບຄລິບນີ້ຂໍລາໄປກ່ອນເນາະ ບາຍບາຍ ເລີບຢູ ຝົນຕົກແລ້ວວະ. ໂອເຄ ໂອເຄ ໄປ.